ອາທິດໜຶ່ງຂາຍໄດ້ຢູ່ປະມານສອງ ຄັນແມ່ນ 70 ໂລເນາະ ເຮົາໄປ 70 ໂລກໍ 2 ລ້ານ 8 ບໍ່ເບາະ. ຊື່ຫຼັງເນາະ ຢູ່ບຶງພ້າວ. ໂຕນີ້ມັນລ້ຽງມາ 3 ປີນີ້ແລ້ວເນາະ. ລ້ຽງໄກ່ນີ້ມັນກໍບໍ່ຍາກພໍໃດເນາະ ຄັນເຂົ້າໃຈ. ໜຶ່ງມາມັນ ແບບມັນອອກມາແຕກມາທິດໆໜຶ່ງແລ້ວ ເຮົາກໍຕ້ອງຢອດຢາ. ມັນກໍບໍ່ໄດ້ເກືອຍາກລຳไรເນາະ ເຮົາກໍເທຖອກໄປແລ້ວມື້ເຊົ້າ ແລ້ວມື້ແລງເຮົາກໍຍັງກັບມາຫາມັນ. ເກືອສາລີ ສາລີແຂງເນາະ ສາລີແຂງມາຊ່ວງໜຶ່ງເພິ່ນມາແນະນຳໃຫ້ເອົາກ້ວຍ ກ້ວຍທະນີ ຊອຍແລ້ວໝັກແມ່ນທິດໜຶ່ງ ໝັກກັບກາກນ້ຳຕານ ນັ້ນແຫຼະ ໜ້າແດງ ໜ້າແດງ ໜ້າແດງນຳຕຸ້ຍ 3 ເດືອນ ໄດ້ 3 ເດືອນ. ລາຄາກໍຖືວ່າສົມຄວນເນາະ ຄັນເຮົາເອົາໄປເຮເນາະ ໂລໜຶ່ງ 10 ພັນ 40 ແຕ່ສະເພາະເຮົາຄັນຊິຫຼາຍກໍ 70 ໂລເນາະ. ອາທິດໜຶ່ງຂາຍໄດ້ຢູ່ປະມານສອງ ຄັນແມ່ນ 70 ໂລເນາະ ເຮົາໄປ 70 ໂລກໍ 2 ລ້ານ 8 ບໍ່ເບາະ. ໜຶ່ງກໍສົ່ງລູກຮຽນແດ່ ແລ້ວກໍໄປໝູນເຮັດສວນສາລີ ຊື້ແນວພັນ ແນວພັນສາລີແຂງແດ່. ອໍ ກູ້ເງິນນີ້ຢາກມາຂະຫຍາຍ ຢາກມາຂະຫຍາຍອັນຄອກໄກ່ອີກວ່າຊັ້ນຊະ. ກະບໍລິການນີ້ດີຢູ່ເນາະ ກະເອົາຫຼາຍເທື່ອລະ ເອົານຳ. ໂຕນີ້ມັນ ໂຕໜຶ່ງມັນບ່ອນສະດວກສະບາຍເຮົາເນາະ ສະບາຍວ່າຊັ້ນຊະ.